າະ. ມື້ນີ້ເຮົາກັບມາຮຽນຮູ້ກ່ຽວກັບເຊັດ ໃນການເກັບຂໍ້ມູນຢູ່ໃນໂປຣແກຣມ Python. ເຊັດຈະເປັນເຄື່ອງມືທີ່ວ່າມີເຂົາຄວາຍນີ້ເນາະ ເຮົາຈະເກັບໄດ້ທັງຕົວອັກສອນ ນັ້ນກໍຄື string, boolean ແລະກໍນີ້ທັງຕົວເລກທີ່ວ່າມັນມີຈຸດເນາະ. ໃນທີ່ຜ່ານມາເຮົາໄດ້ຮຽນກ່ຽວກັບຟັງຊັນ list ຟັງຊັນ ມັນກໍຄ້າຍໆກັບ list ຟັງຊັນ ແຕ່ວ່າ list ນີ້ຈະເປັນວົງຂໍ ໃນການເພີ່ມ ຫຼືວ່າແກ້ໄຂຂໍ້ມູນໄດ້ ແລະ ມີການລຽງລຳດັບໄດ້. ນັ້ນ tuple ກໍຄືກັນ ນັ້ນຈະເປັນວົງເລັບ ແຕ່ເຊັດຈະເປັນເຂົາຄວາຍນີ້ເນາະ. ຢ່າງເຊັ່ນວ່າເຮົາເກັບໃນທີ່ນີ້ ເຮົາເກັບໝາ ແມວ ປາ ຊ້າງ ນີ້ຕ່າງໆ ເຮົາສາມາດເກັບເຂົ້າໄປໄດ້. ເຮົາທົດລອງປິ່ນໃຫ້ເບິ່ງ ເຮົາສັງເກດງ່າຍໆ ຖ້າວ່າມີວົງຂໍນີ້ເອີ້ນວ່າເຊັດໂລດເນາະ. ປິ່ນ ຕີດ ນີ້ເນາະ ປາ ແມວ ໝູ ໝາ ຊ້າງ ນີ້ເນາະ. ເພື່ອພິສູດເບິ່ງວ່າອັນນີ້ what type of ຂໍ້ມູນຕົວນີ້ what type of animal ນີ້ ເຮົາລອງປິ່ນເບິ່ງ ຄລາສຂອງເຮົາເອີ້ນວ່າເຊັດ ນີ້ເອີ້ນວ່າຄຳສັ່ງເຊັດເນາະ. ແລ້ວບາດນີ້ມັນກໍຄ້າຍໆກັບຄຳສັ່ງໃນໂຕຂອງ list ຫຼື tuple ນະ ເຮົາສາມາດເບິ່ງຈຳນວນໄດ້ length ຂອງ animal ມີເທົ່າໃດ ໂດຍໃຊ້ຄຳສັ່ງຂອງນີ້ເນາະ. ເຮົາປິ່ນອອກມາ ປິ່ນລອງເບິ່ງ ນີ້ມີຢູ່ເຈັດອັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໝາຍຄວາມວ່າເຈັດຊຸດ. ໂອເຄ ເຊັ່ນດຽວກັນເນາະ ໃນຄຳສັ່ງເຊັດ ເຮົາກໍສາມາດໃຊ້ຄຳສັ່ງ loop ເນາະ ເພື່ອໃຫ້ມັນວົນ loop ເຂົ້າມາ ເອີ້ນຄຳສັ່ງພວກເຫຼົ່ານີ້ໄດ້ຄືກັນ. ເຮົາລອງໃຊ້ຄຳສັ່ງວ່າ for item item ນີ້ເຮົາຈະປິ່ນ item item in animal in animal ແມ່ນຫຍັງ? Animal ກໍແມ່ນຕົວນີ້ ຕົວນີ້ໝາຍຄວາມວ່າມັນລິງເຂົ້າໄປໃສ່ຕົວນັ້ນ. ເຮົາລອງປິ່ນອອກມາ ນີ້ໝາ ໝູ ແມວ ຊ້າງ ຫຍັງຕ່າງໆ ນີ້ມັນເອີ້ນວ່າໃຊ້ຄຳສັ່ງ loop. ສຳລັບຄຳສັ່ງຕໍ່ມາ ຟັງຊັນຕໍ່ມາ ເຮົາຈະຂຽນມາໃໝ່ອີກຮອບໜຶ່ງເນາະ ໝາ ແມວ ໝູ ໝາ ປາ ຊ້າງ ຫຍັງນີ້ add ນີ້ເນາະ ໃນ add ໃນຄຳສັ່ງເຊັດນີ້ ເຮົາສາມາດເພີ່ມຂໍ້ມູນຕົວນີ້ເຂົ້າໄປໄດ້. ຢ່າງເຊັ່ນວ່າເຮົາຂໍເພີ່ມຄຳວ່າກະຕ່າຍເນາະ animal ເທົ່າກັບຕົວນີ້ dot add add ເນາະ ກະຕ່າຍ ກະຕ່າຍໝາຍຄວາມວ່າກະຕ່າຍມັນຈະເພີ່ມເຂົ້າໄປໃນເຊັດນັ້ນ. Add ນັ້ນແມ່ນສາມາດພິມໄດ້ ເພີ່ມໄດ້ຕົວດຽວ. ເຮົາມາລອງປິ່ນເບິ່ງເນາະ ຈາກທີ່ເຮົາມີເຈັດຢ່າງເນາະ ກະຕ່າຍເພີ່ມເຂົ້າມາເລີຍເນາະ. ແຕ່ວ່າເສີມອີກອັນໜຶ່ງເນາະ ສຳລັບຄຳສັ່ງເຊັດມັນຈະບໍ່ລຽງຕາມລຳດັບເນາະ ບໍ່ໄດ້ໝາຍຄວາມວ່າເຮົາເພີ່ມກະຕ່າຍ ແລ້ວກະຕ່າຍຈະມາຢູ່ໜ້າທັນທີເນາະ. ຢ່າງເຊັ່ນເຮົາລອງຣັນອີກຮອບໜຶ່ງ ນີ້ເນາະ ກະຕ່າຍອາດຈະໄປຢູ່ຮອບທີສອງ ທີສາມ ທີສີ່ ລຽງຕາມລຳດັບໄດ້ຄືກັນເນາະ. ນີ້ແມ່ນ add ເທື່ອລະໂຕໃນຄຳສັ່ງ add ເນາະ. ແລະກໍເຊັ່ນດຽວກັນເນາະ ເຮົາສາມາດໃຊ້ຄຳສັ່ງຄົ້ນຫາໄດ້ເນາະ. ເຮົາຢາກຮູ້ຄຳວ່າຢູ່ໃນນີ້ມັນມີໝາບໍ່ ໃນຄຳສັ່ງຂອງເຮົາເນາະ ເຮົາກໍໃຊ້ຄຳວ່າ print ເສີດຄຳວ່າໝາ double quote ແລ້ວກໍ in animal ວ່າມັນມີບໍ່ເນາະ. ຄຳຕອບມັນຊິຕອບວ່າຈັ່ງໃດ? ຖ້າວ່າມີ ມັນຈະເປັນຄຳສັ່ງຂອງ boolean true ເນາະ ໝາຍຄວາມວ່າມີ. ຕົວນີ້ເອີ້ນວ່າຄຳສັ່ງເຊັດ. ຕໍ່ມາກໍລະນີທີ່ເຮົາຢາກເພີ່ມຂໍ້ມູນຫຼາຍກວ່າໜຶ່ງໂຕ ເຮົາຈະເອີ້ນຄຳສັ່ງນີ້ວ່າຄຳສັ່ງອັບເດດ. ຢ່າງເຊັ່ນວ່າ animal ໃນເມື່ອເວລາຂໍ້ມູນເຮົາຕ້ອງການອັບເດດເພີ່ມເຂົ້າໄປ ເຮົາຈະເພີ່ມງູ ເພີ່ມຄວາຍເຂົ້າໄປເນາະ. ໃນຄຳສັ່ງ animal ນີ້ ເຮົາຈະລອງມາປິ່ນເບິ່ງ ປິ່ນນຳກັນລອງເບິ່ງອອກເທົ່າໃດ. ນີ້ເນ ງູເຮົາອອກມາແລ້ວ ຄວາຍເຮົາຢູ່ໃສ? ຄວາຍມີບໍ່? ຄວາຍມີ ໝາຍຄວາມວ່າເພີ່ມເຂົ້າມາແລ້ວເນາະ. ເອີ້ນວ່າຄຳສັ່ງ add ອັບເດດເຂົ້າມາ. ແລະກໍເຊັ່ນດຽວກັນ ໃນຕອນນີ້ເຮົາມີຂໍ້ມູນຄຳສັ່ງຫຼາຍ ມີທັງສັດລ້ຽງ ແລ້ວກໍສັດປ່າ. ບາດນີ້ເຮົາຈະມາສ້າງໃຫ້ເປັນເຊັດເນາະ. ເຮົາຢາກຮູ້ວ່າແນວໃດ ມັນມີກຸ່ມທີ່ວ່າເປັນສັດປ່າ ແລ້ວກໍສັດລ້ຽງ. ເປັດແມ່ນສັດລ້ຽງເນາະ, ໝາແມ່ນສັດລ້ຽງ, ແມວແມ່ນກະຕ່າຍ. ເຮົາກໍເອີ້ນວ່າເປັດ. ເຮົາໃຊ້ຄຳສັ່ງຕົວນີ້ເປັດຂຶ້ນມາ ສ້າງເຊັດໃຫ້ມັນເນາະ. ໝາ ແມວເນາະ ໂດຍໃຊ້ຄຳສັ່ງ tuple ເນາະ add ເຂົ້າໄປເນາະ. ໃນທີ່ນີ້ເຮົາຢາກຮູ້ວ່າເຮົາມີສັດລ້ຽງ ເຮົາສາມາດຈຳລອງ ຕົວນີ້ປ່ຽນເປັນອື່ນກໍໄດ້ເນາະ ເຮົາຈະເອີ້ນວ່າເປັນຕົວໃດກໍໄດ້ເນາະ. ຈະ ປຽບທຽບໃສ່ນັກສຶກສາ, ນັກຮຽນເກັ່ງ, ກຸ່ມນັກຮຽນອ່ອນ ຈະມີໃຜແດ່ ອີ່ຫຍັງຕ່າງໆນີ້. ອັນນີ້ເຮົາເອົາມາປຽບທຽບໃຫ້ມັນເຫັນພາບ ແລ້ວກໍເຂົ້າໃຈງ່າຍເນາະ. Print pets ອອກມາ pets ຂອງພວກເຮົາຈະມີໝາ, ກະຕ່າຍ, ແມວເນາະ animal ຂອງເຮົານີ້ ແລະ ກໍເຊັ່ນດຽວກັນເນາະ ໃນຄຳສັ່ງຂອງ set ນີ້ ເຮົາສາມາດເອີ້ນວ່າເອົາລວມກັນເລີຍບາດນີ້. ຫຼັງຈາກທີ່ວ່າເຮົາມີຂໍ້ມູນ ເຮົາແຍກເປັນສັດລ້ຽງ, ສັດປ່າຫຍັງ ເຮົາກໍສາມາດແຍກໄດ້ເນາະ ຕາມໃຈເຮົາ. ບາດນີ້ ໃນກໍລະນີທີ່ວ່າມັນຫຼາຍເນາະ ຄຳສັ່ງຄຳວ່າ union ເນາະ ໝາຍຄວາມວ່າມັນເອົາໂຕທີ່ວ່າເອົາສອງຢ່າງລວມກັນ ເອີ້ນວ່າບວກຊະເນາະ ມັນຈະເຂົ້າໃຈງ່າຍກວ່າ. ປິ່ນອອກມາ ປາດ ທີລະບັກຍາວໆເລີຍບາດນີ້ ກະຕ່າຍ, ໝູ, ໝາ, ແມວ ທັງຕົວເລກ, ຕົວຜາຫຍັງອອກມາໝົດເລີຍ union ນີ້ເນາະ. ອັນນີ້ເອີ້ນວ່າຄຳສັ່ງ union. Intersection ໝາຍຄວາມວ່າລະຫວ່າງສອງກຸ່ມນີ້ ລະຫວ່າງໝູ, ໝາ, ແມວ, ປາ, ກູ, ກາ, ໄກ່ ຫຍັງນີ້ ອັນໂຕທີ່ເປັນສັດລ້ຽງ ແລ້ວກໍໂຕທີ່ບໍ່ແມ່ນສັດລ້ຽງ ເຮົາຈະເອົາໂຕທີ່ວ່າມັນມີຄືກັນເນາະ ຢ່າງ pets ເນາະ ໃນ animal ນີ້ ໂຕທີ່ຄືກັນ ແລ້ວເຮົາຈະມາໃຫ້ຄຳສັ່ງນີ້ຊອກອອກມາໃຫ້ເຮົາ ປິ່ນອອກມາໃຫ້ເຮົາ. ຢ່າງເຊັ່ນວ່າ ປຶດນີ້ເນາະ ແມວ, ກະຕ່າຍ, ໝູ ມັນເອີ້ນວ່າຢູ່ໃນ intersection ຢູ່ໃນແມວກະແມ່ນ ຢູ່ກະຕ່າຍກະແມ່ນ ໝາກະແມ່ນເນາະ ຢູ່ໃນ animal ເພາະວ່າເຮົາແຍກເປັນແຕ່ສອງກຸ່ມ ມັນເລີຍໄປລວມກັນ. ຖ້າຫາກເຮົາແຍກຫຼາຍກຸ່ມ ມັນຈະຈະແຈ້ງກວ່ານີ້ເນາະ. ໂອເຄ ຫຼັງຮູ້ຈັກຄຳສັ່ງ intersection ມາຮູ້ຄຳສັ່ງຕົວສຸດທ້າຍຂອງເຮົາມື້ນີ້ different ຊອກຫາຕົວທີ່ແຕກຕ່າງກັນ data animal animal ກັບ pets ມັນມີຕົວໃດແດ່ທີ່ວ່າສອງໂຕນີ້ມີບໍ່ຄືກັນ ໃຫ້ຄົ້ນຫາມາໃຫ້ ກໍປິ່ນມາເລີຍ. ມີງູ ມີຊ້າງ ມີປາ ມີຄວາຍ ຢູ່ ມັນບໍ່ແນ່ນອນຢູ່ໃນ pets ນີ້ເນາະ ເພາະວ່າເຮົາແຍກກຸ່ມອອກມາເປັນສອງ. ນີ້ແມ່ນສິ່ງທີ່ແຕກຕ່າງກັນ. ເອົາ ທວນຄືນ different ແມ່ນແຕກຕ່າງ intersection ໂຕທີ່ສອງຢ່າງຄືກັນ union ແມ່ນລວມເລີຍ ຫຼືຈະບວກກໍໄດ້ pet set ເຮົາຈັດເປັນກຸ່ມໄດ້ update ແມ່ນເພີ່ມຂໍ້ມູນເຂົ້າໄປສອງແຖວ add ແມ່ນເພີ່ມຂໍ້ມູນເຂົ້າໄປປະເພດດຽວເນາະ len ແມ່ນວົນລູບ point length ໂຕນີ້ແມ່ນເຮົາຢາກຮູ້ວ່າຈຳນວນມີເທົ່າໃດ ປະເພດໃດ type ນີ້ແມ່ນລວມຄຳສັ່ງຂອງ set ເນາະ. ນີ້ກໍແມ່ນຄົບຫຼັກສູດຂອງ set. ລາກ່ອນ ແລ້ວພົບກັນໃໝ່.